ເກືອບບໍ່ລອດຢູ່ເບື້ອງພຸ້ນ ພີ່ນ້ອງເອີຍເນາະ. ບ່າວນິວເກືອບບໍ່ລອດ ເປື້ອນ ພີ່ນ້ອງເອີຍເນາະ. ລົດໃຫຍ່ບໍ່ເປັນຕາມາ ພີ່ນ້ອງເອີຍເນາະ. ເອີຍ ວ່າ ຄະແນນຄ່ານີ້ເອົາອີກແລ້ວ ພີ່ນ້ອງເອີຍເນາະ. ຈັກຊິກັນແລ້ວ ອັນນີ້ກໍໄດ້. ແລ້ວຮຽບຮ້ອຍບໍ່ລຸງອາດ ຫ້ອງນ້ຳ? ຮຽບຮ້ອຍແລ້ວ. ຍັງຢູ່ ເພິ່ນບໍ່ໄດ້ເອົາຖ່ານລົງ. ໂອ້ ໂດຍ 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 ເອົາລົງຕອນບ່າຍ. ເອົາເບິ່ງດູ ຂໍອະນຸຍາດເດີ ພີ່ນ້ອງເດີ. ນັ່ງດຽວຄົດໆ ກຳລັງເບິ່ງດູ. ອ່ະເນາະ ພີ່ນ້ອງເນາະ ໂທ້ ພີ່ນ້ອງເນາະ ມາພົບມາພໍ້ກັບບ່າວນິວຄືເກົ່າຄືເດີມ ພີ່ນ້ອງເອີຍເນາະ. ພີ້ແຫຼະ ຊ່ວງຕອນປະມານ 3 ໂມງແລງ ພີ່ນ້ອງເອີຍເນາະ. ມາພົບມາພໍ້ກັບບ່າວນິວຢູ່ທີ່ບ້ານລຸງອາດເນາະ ພີ່ນ້ອງເນາະ. ບໍ່ໄດ້ມາຢ້ຽມລຸງອາດຈັກມື້ແລ້ວວະ ມື້ໜຶ່ງບໍເນາະ ພີ່ນ້ອງເນາະ. ແມ່ນບໍ່ ມື້ວານນີ້ເນາະ ມາ ບ່າວນິວມາວານນີ້ແຫຼະພີ່ນ້ອງ ຫຼືວ່າວານນີ້ບໍ່ ຫຼືຊືນນີ້ແຫຼະພີ່ນ້ອງເອີຍ ບໍ່ຢາກຈື່ປານໃດແຫຼະພີ່ນ້ອງເອີຍເນາະ. ແລະເປີດພາບມາກັບບັນຍາກາດທົ່ງນາ ປ້າ ພີ່ນ້ອງເອີຍເນາະ ບໍ່ຢາກໃຫ້ເວົ້າເລີຍ ພຸ້ນນະ ຂຽວອຶ້ມຊຶ້ມຢູ່ພີ່ນ້ອງເອີຍເນາະ. ຍາມບັດເພິ່ນດຳນາ ຫຼືວ່າອີ່ຫຍັງແລ້ວນີ້ ບໍ່ໃຫ້ເວົ້າເລີຍພີ່ນ້ອງເອີຍເນາະ ຄວາມຂຽວຄວາມງາມພີ່ນ້ອງເອີຍເນາະ. ເອົາ ບັດນີ້ກໍຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ ໝົດຄູ່ທຸກທ່ານເນາະພີ່ນ້ອງເນາະ ໝົດທຸກຄູ່ທຸກຄົນພີ່ນ້ອງເອີຍເນາະ. ຄົນທາງມາກໍບໍ່ໃຫ້ເວົ້າພີ່ນ້ອງເອີຍເນາະ ບໍ່ຢາກໃຫ້ບັນຍາຍເລີຍພີ່ນ້ອງເອີຍເນາະ. ເກືອບຄາລົດບັດນີ້ກໍໄດ້ ເນາະພີ່ນ້ອງເນາະ. ເກືອບຄາ ເກືອບບໍ່ລອດນີ້ແຫຼະ ໃນບ່ອນນີ້ແຫຼະພີ່ນ້ອງ ຂຸມເລິກແຮງເນາະພີ່ນ້ອງເນາະ. ເອົາ ໄປເບິ່ງໄປຊົມນຳກັນເນາະພີ່ນ້ອງເນາະ. ລຸງອາດເພິ່ນກະ ແລະ ຕັດຜົມໃໝ່ບໍ່ ໃຜຕັດໃຫ້ເດ້ເນາະພີ່ນ້ອງເນາະ. ລຸງອາດ ຄືວ່າຜົມຢາກສັ້ນໆລົງໜ້ອຍໜຶ່ງພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ໄປເບິ່ງໄປຊົມນຳກັນເດີພີ່ນ້ອງເດີ. ມາອັບເດດຫ້ອງນ້ຳໃຫ້ພີ່ນ້ອງເບິ່ງເນາະພີ່ນ້ອງເນາະ ວ່າຮອດຂັ້ນໃດແລ້ວພີ່ນ້ອງເອີຍ. ມາຄົນດຽວຄືເກົ່າຄືເດີມພີ່ນ້ອງເອີຍເນາະ. ໄປ ໄປ ໄປ. ບັນຍາກາດທົ່ງນາພີ່ນ້ອງເອີຍເນາະ. ບໍ່ຢາກໃຫ້ເວົ້າເລີຍ ຂີ້ຕົມຢູ່ພາກເບື້ອງນີ້ພີ່ນ້ອງເອີຍເນາະ. ເກືອບບໍ່ລອດຢູ່ເບື້ອງພຸ້ນພີ່ນ້ອງເອີຍເນາະ. ບັດນີ້ເກືອບບໍ່ລອດ ເປື້ອນພີ່ນ້ອງເອີຍເນາະ. ລົດໃຫຍ່ບໍ່ເປັນຕາມາພີ່ນ້ອງເອີຍເນາະ. ເອີຍ ວ່າ ຄະແນນຄ່ານີ້ເອົາອີກແລ້ວພີ່ນ້ອງເອີຍເນາະ. ຈັກຊິເຮັດແນວໃດແລ້ວບາດນີ້ ຄະແນນວ່າຄາ ບໍ່ມີລົດແກ່ລົດດຶງຊ້ຳພີ່ນ້ອງເອີຍເນາະ. ຊິໄດ້ໄປຫາລົດໄຖເພິ່ນແຖວນີ້ແຫຼະ ຄະແນນວ່າຄາກໍໄດ້ພີ່ນ້ອງເອີຍເນາະ. ໄປຫາລົດໄຖເພິ່ນມາດຶງຊ່ວຍຫັ້ນແຫຼະເນາະພີ່ນ້ອງເນາະ ຄະແນນວ່າຄາ. ບຸນແຕ່ບໍ່ຄາພີ່ນ້ອງເອີຍເນາະ. ບັນຍາກາດທົ່ງນາບໍ່ໃຫ້ເວົ້າເລີຍພີ່ນ້ອງເອີຍເນາະ. ເອົາ ເວົ້າເລື່ອງຕູບລຸງອາດເນາະພີ່ນ້ອງເນາະ. ຕອນກີ້ຕູບລຸງອາດໂຕເກົ່າຢູ່ພຸ້ນແຫຼະພີ່ນ້ອງເອີຍເນາະ ໂຕບ່ອນມືບ່ອນນີ້ຊີ້ນີ້ພີ່ນ້ອງເອີຍເນາະ. ເລີຍຍ້າຍມາແຕ່ນັ້ນມາຮອດນີ້ກໍປະມານ 100 ແມັດພີ່ນ້ອງ. ໂອ້ ກວ່າເດ້ພີ່ນ້ອງເອີຍເນາະ 100 ແມັດ ປະມານ 200 ແມັດນີ້ແຫຼະພີ່ນ້ອງເອີຍເນາະ. ຫ້ວຍ ລົງມາຮອດບ້ານຮອດເຮືອນລຸງອາດ ຄືວ່າປວດທ້ອງໜ້ອຍໜຶ່ງເວີຍ ບ່າວນິວກໍໄດ້. ຊິບໍ່ໄດ້ລອງຫ້ອງນ້ຳໃໝ່ລຸງອາດເລີຍບໍ່ເນາະພີ່ນ້ອງເນາະ. ຮູ້ສຶກຊິປວດທ້ອງໜ້ອຍໜຶ່ງພີ່ນ້ອງເອີຍເນາະ. ອ່ະ ໄປຖາມໄຖ່ລຸງອາດເນາະພີ່ນ້ອງເນາະ ກິນເຂົ້າກັບຫຍັງ ເຮັດຫຍັງກິນເນາະພີ່ນ້ອງເນາະ. ອ່ະ ເຂົ້າໄປຖາມໄປໄຖ່ເພິ່ນເດີ ເດີພີ່ນ້ອງເດີເນາະ. ສະບາຍດີເດີລຸງອາດເດີ. ສະບາຍດີ. ຊົງຜົມຄືຫຼໍ່ແທ້ ໃຜມາຕັດໃຫ້ບັດນີ້? ບໍ່ຈິດມາຕັດ. ມື້ນີ້ບໍ່? ໂດຍ. ປ້າດໂທ້ ພີ່ນ້ອງເອີຍ ຂໍອະນຸຍາດເດີລຸງອາດເດີ. ປ້າດ ບ່າວຊຳນ້ອຍພີ່ນ້ອງເອີຍເນາະ. ບໍ່ມີເງິນໃຫ້ດອກ. ຄືກັນແຫຼະ ອັນນີ້ກໍໄດ້. ແລ້ວຮຽບຮ້ອຍບໍ່ລຸງອາດ ຫ້ອງນ້ຳ? ຮຽບຮ້ອຍແລ້ວ. ຍັງຢູ່ ເພິ່ນບໍ່ໄດ້ເອົາຖ່ານລົງ. ໂອ້ ໂດຍ ໂດຍ ໂດຍ. ວ່າຊິເອົາລົງຕອນບ່າຍນີ້ກໍຝົນທື່ນລົງມາ ເພິ່ນບໍ່ກິນເຂົ້າ ຝົນທື່ນລົງມາກໍບໍ່ໄດ້ມາເລີຍ. ຫາແຕ່ 3 ໂມງແລງ ອັນນີ້ກໍໄດ້. 4 ໂມງແລ້ວ. 4 ໂມງແລ້ວບໍ່? ຕອນລົງມາ 3 ໂມງ. ນີ້ກໍກໍ່ຕົວນີ້ ເພິ່ນຕິດບານ ຕິດໂຖສ້ວມແລ້ວ ແລ້ວເພິ່ນກໍກໍ່ຕົວນີ້. ໂດຍ ໂດຍ ເຮົາວ່າຮູ້ສຶກຊິເຈັບທ້ອງໜ້ອຍໜຶ່ງນີ້ ມັນຊິບໍ່ໄດ້ລອງກ່ອນບໍ່ເນາະລຸງອາດ? ບໍ່ໄດ້ແລ້ວ ເພິ່ນຍັງຊິຕັກນ້ຳຂຶ້ນຢູ່. ເອີ ກໍໄດ້ວ່າລອງກ່ອນເລີຍ. ຕັກນ້ຳຂຶ້ນ ຍັງຊິເອົາຖ່ານລົງຢູ່. ໂດຍ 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 ຊິປວດທ້ອງໜ້ອຍໜຶ່ງບໍ່ນິວກະ ວ່າຊິມາເຈີມຫ້ອງນ້ຳໃໝ່ລຸງອາດຫັ້ນດອກ ພີ່ນ້ອງເອີຍເນາະ. ເອີ ໄດ້ກິນເຂົ້າກິນນ້ຳແລ້ວບໍ່ລຸງອາດ? ຍັງ ຕອນແລງຍັງ. ໄດ້ແນວຢູ່ແນວກິນຢູ່ບໍ່? ໂອ້ ບໍ່ໄດ້ດອກ ກິນເຂົ້າກັບໝາກມ່ວງແຫຼະ. ມື້ແລງນີ້ໄດ໋. ໂດຍ. ໂອ້ຍເນາະ ພີ່ນ້ອງເອີຍ ບັດນີ້ກໍຊິງລົງມາເລີຍ ພີ່ນ້ອງເອີຍ ຝົນຕົກເຊົາແລ້ວກໍມາເລີຍ ບໍ່ໄດ້ຊື້ຫຍັງເຂົ້າມາ. ເກັບຫອຍບໍ່? ເອີ ວ່າຢູ່ໄດ໋ລຸງອາດ ເລາະເກັບຫອຍມາຕົ້ມກິນພີ້ລຸງອາດ. ເພິ່ນເອົາຫວ່ານປຸຍໄດ້ແຫຼະ. ຫວ່ານປຸຍແຫຼະ. ໂອ້ ເຊົາ ກິນໄດ້ບໍ່ແຫຼະ? ບໍ່ຢາກສ່ຽງປານໃດ. ຫຼາຍ ມື້ອື່ນມານ້ຳລາຍຟູມປາກເອົາອີກແຫຼະ ພີ່ນ້ອງເອີຍເນາະ. ເປັນຈັ່ງໃດຊັ້ນນະ? ເບິ່ງ ກິນໄປກ່ອນ. ເອີ ບໍ່ຢາກສ່ຽງ ເພິ່ນຫວ່ານຫວ່າງວັນອາທິດນີ້ນະ. ໂດຍ. ເຫັນເພິ່ນຫວ່ານ ທາງນີ້ກໍຫວ່ານ ທາງນີ້ກໍຫວ່ານ. ນ້ຳມັນກໍໄຫຼທົ່ວໄປເບິດເນາະ. ໂດຍ. ກໍບໍ່ຢາກສ່ຽງ ໄປໝົດແລ້ວແຫຼະ. ຕື່ນເຊົ້າຂຶ້ນມາຕາຈຸກບໍ່ເຖິງ ບໍ່ແຮງຢູ່ແລ້ວ. ເອົາອີກແລ້ວຕິເນາະ. ໂດຍ. ແມ່ບົວຄຳຍັງບໍ່ມາບໍ່? ຍັງ. ຍັງບໍ່ຮູ້ຂ່າວຮູ້ຄາວເລີຍວ່າຊິມາມື້ໃດເນາະ. ໂດຍ. ເອົາເນາະ ແລະ ບັດນີ້ກໍລົງມາກໍບໍ່ໄດ້ຫຍັງມາຝາກລຸງອາດຄືເກົ່າ ພີ່ນ້ອງເອີຍເນາະ ເພາະວ່າເຮືອນມັນກໍໃກ້ກັນ ແລ້ວກໍຢູ່ໃນແດ່ ເຮືອນເຮົາກໍເນາະ ມັນບໍ່ມີແນວຂາຍແດ່ຫັ້ນນະ. ໂດຍ. ຖ້າວ່າຊິແລ່ນໄປຊື້ຢູ່ນອກມັນກໍລືມຫັ້ນນະ ພີ່ນ້ອງເອີຍ ບໍ່ວ່າຫຍັງດອກ ກັບເວົ້າວ່ານັ້ນແຫຼະ ພີ່ນ້ອງເອີຍເນາະ ຝົນຕົກເຊົາແລ້ວກໍຟ້າວອອກມາຫັ້ນນະ ຢ້ານມັນຄ່ຳ ພີ່ນ້ອງເອີຍເນາະ. ເປັນໃດ ອັນ ບ່າວຊຽງເຂົ້າມາບໍ່ມື້ນີ້? ມື້ວານ. ມື້ວານບໍ່? ມີຂ່າວດີຢູ່ບໍ່ວານນີ້? ໂອ້. ກໍດຽວມີຂ່າວດີນັ້ນນີ້ແດ່ເນາະ ນ້ອງເອີຍ. ມີແຕ່ຂ່າວເສົ້າ ພີ່ນ້ອງເອີຍ. ຂ່າວແນວໃດ ຂ່າວເສົ້າ? ບໍ່ມີ ເບິດງົບ. ງຽບກິບເນາະ. ໂອ້ຍ ພີ່ນ້ອງເອີຍເນາະ ຊິແລ້ວໃຫ້ແດ່ກໍບໍ່ເນາະ ພີ່ນ້ອງເນາະ ໂຕນີ້ເນາະ ແບບບັດນີ້ກໍພໍດີໃຈໄປນຳແດ່. ໄມ້ 48 ກໍຂາດໂຕໜຶ່ງ ບໍ່ຢູ່ເອີຍ. ອັນໃດເກາະ? ໄມ້ 48 ກໍຂາດໂຕໜຶ່ງ ເຮັດຈັ່ງໃດ? ໄມ້ 48 ກໍຂາດໂຕໜຶ່ງ. ໂດຍ. ໄມ້ 48 ຕີຂາວຂາດໂຕໜຶ່ງ. ພີ່ນ້ອງເອີຍເນາະ ໄມ້ 48 ກໍຂາດໂຕດຽວ ພີ່ນ້ອງເອີຍເນາະ. ໂດຍ. ໃນໃຈຢາກໄດ້ທີ່ສຸດກໍຢາກໄດ້ໄມ້ 48 ກັບ ຄໍກະເບື້ອງ. ໂດຍ. ກະເບື້ອງນີ້ເບິ່ງກ່ອນ ວ່າຝົນຕົກລົງມາໃສ່ ຢ້ານມັນ ຢ້ານໄມ້ຫັ້ນແຫຼະ ກັບປະຕູຫັ້ນແຫຼະ ພີ່ນ້ອງເອີຍ ສຳຄັນ ຕາກແດດຕາກຝົນນີ້ຢາກເພໄວເດີໂຕນີ້. ຄະແນນວ່າຢູ່ໃນຮົ່ມແຫຼະໂອເຄຢູ່ ພີ່ນ້ອງເອີຍເນາະ. ຕາກຝົນໜຶ່ງເດ້ນີ້. ເອີ ຕາກຝົນໜຶ່ງແຫຼະ. ແມ່ນ ນ້ອງບ່າວພັນໄຊເຂົ້າມາບໍ່ມື້ນີ້? ເຂົ້າມາມື້ເຊົ້າ. ບໍ່ເຊົ້າແລ້ວກໍມີ. ເຂົ້າມາຮອບດຽວບໍ່? ແມ່ນ. ເອີ ກະດຽວເພິ່ນບອກວັນນີ້ວ່າຊິເຂົ້າມາອີກວ່າ ບໍ່ໄດ້ເຂົ້າມາຊ້ຳຕິ. ຈັກແລ້ວ ໃຜກໍ ຫາກໍ 4 ໂມງເນາະ. ໂອ້ຍ 5 ໂມງ 6 ໂມງເຂົ້າມາ. ໂດຍ ໃຜກໍຢາກຂີ້ຄ້ານແດ່ ພີ່ນ້ອງເອີຍ ເຂົ້າມາທາງນີ້ນະ ມັນຢາກເປື້ອນແຮງເນາະ. ທາງມັນຍາກ. ເອີ ທາງມັນຢາກຍາກ. ຄັນບໍ່ຄິດຮອດກັນເລຍລໍ້ນີ້ມາບໍ່ຮອດເລີຍເນາະ. ບໍ່ຮອດ. ຄືບ່າວນິວນີ້ຄິດຮອດແຮງນີ້ມາ. ຈະຄິດຮອດບໍ່ຄິດຮອດແລ້ວ ລົດຊິຄາກໍຍັງມາເນາະ ຫຍັງເນາະ. ເອີ ຂອບອົກຂອບໃຈຫຼາຍໆ ຊິບໍ່ຖິ້ມບໍ່ປະບ່າວນິວເລີຍ. ເນາະ ກໍຄືກັນນັ້ນແຫຼະເນາະ. ເອີ ເພິ່ນມາຖາມຂ່າວຖາມຄາວກໍຍັງດີ. ເນາະ. ເປັນໃດ ຄືວ່າ ອັນ ຢາກໄດ້ບລັອກ ໄດ້ແລ້ວບໍ່? ບລັອກຊ່ອງລົມນັ້ນບໍ່? ແມ່ນ. ໃສ່ໄປເລີຍເດ້ ຫ້າກ້ອນ. ຍັງບລັອກນີ້ກໍຊິໝົດແລ້ວເນາະ ລຸງອາດເນາະ. ພໍຢູ່ດອກ. ພໍບໍ່? ພໍ. ກໍດຽວ ຍັງຫຼາຍຢູ່. ໂອ້ ໂດຍໆ ລືມເນາະວ່າເພິ່ນຂົນເຂົ້າໄປໃນ ພີ່ນ້ອງເອີຍເນາະ. ເອົາອ້ອມນີ້ຍັງມີຢູ່ເດ້. ປູນເຫຼືອຈັກສອບລຸງອາດ? ເຫຼືອສອງສອບແລ້ວ. ສອງສອບໂຄໂລ. ໂອ້ຍ ພີ່ນ້ອງເອີຍ ເທຄານກັນຈັກຊິໄດ້ຫຼືບໍ່ ອັນນັ້ນກໍໄດ້. ເທຄານຕ້ອງເປັນປູນແດງແມ່ນບໍ່? ແມ່ນ ຕ້ອງໄດ້ປູນແດງ. ປູນແດງນີ້ໄດ້ລວມແລ້ວກໍ ທັງໄວ້ເທພື້ນ ທັງເທພື້ນນີ້ກໍບໍ່ເກີນ ຫ້ອງນັ້ນ ຫ້ອງນັ້ນເທເບິດ ແລ້ວ ແລ້ວບໍ່? ຫ້ອງນີ້ກໍຊິປະມານສີ່ສອບ. ໂດຍ ໂດຍ ປະມານສີ່ສອບ ປູນແດງອີກປະມານ ໄລ່ລວມໆທັງເທຄານອັນນີ້ເລີຍນີ້ປະມານ ຫ້າສອບ ຫ້າເຖິງຫົກສອບເນາະພີ່ນ້ອງເນາະ. ໂດຍ ແລ້ວປູນຂຽວນີ້ປະມານອີກຫ້າສອບກໍເຫຼືອເນາະ. ຄັນແມ່ນສາບພ້ອມນີ້ ແມ່ນ ປະມານ ໂບພ້ອມ ໂຕນໜຶ່ງ ໂຕນໜຶ່ງບໍ່? ສາບພ້ອມ ໂດຍ ລວມແລ້ວກໍປະມານໂຕນໜຶ່ງ. ບາດນີ້ແນມເບິ່ງນີ້ກໍງົບອີກປະມານຈັກ 15,000 ນີ້ພໍບໍ່ລຸງອັດ? ຂ້າກໍບໍ່ກ້າເວົ້າເລີຍ. ຕ້ອງຖາມບ່າວຊຽງເພິ່ນ ຄືວ່າບ່າວຕຽງເພິ່ນ. ໂດຍ ວ່າງົບທັງເບິດທີ່ເພິ່ນຊື້ຊຸດນີ້ມານີ້ເບິດຫຼາຍປານໃດ. ໂດຍ ຂ້າກໍບໍ່ກ້າເວົ້າຄືກັນ ກໍບໍ່ກ້າເນາະ ເຮົາບໍ່ຮູ້ລາຄາແດ່ຫັ້ນນະ. ໂດຍ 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 ເດ້ ບ່າວພັນໄຊບໍ່ມາຫາ ເຫັນແຕ່ຄໍຫາ ແມ່ນແຫຼະເນາະ ນະ ແມ່ນບໍ່? ບໍ່ໄດ້ເຫຼືອເນາະ. ຮຽບຮ້ອຍແມ່ນບໍ່? ລົດຄານີ້ແມ່ເນາະພີ່ນ້ອງເນາະ ພໍຊິໄດ້ແລ່ນໄປຖ່າຍນະພີ່ນ້ອງເອີຍ. ປ້າດໂທ້ ເພິ່ນຈັບກ້ອງມາອີກເດ້ພີ່ນ້ອງເອີຍ. ບໍ່ທຳມະດາເດີ. ມາກັບນ້ອງບໍ່? ມາຜູ້ດຽວ ໂທລະສັບເຫ່ຍລົງໄຮ່ນານະແມ່ເນາະ. ຕາຜູ້ຂ້າງ ຄັນເບິ່ງໄປໄກໆ ມັນອອກຟາງໆ ຫັ້ນແຫຼະ. ບໍ່ເຫັນບໍ່? ເຫັນຢູ່ ແຕ່ວ່າມັນອອກສະຫຼົວໆ. ໂດຍ ໂດຍ ມັນອອກແຕກໆ ຄືແບບເຮົາຊູມກ້ອງນີ້ແຫຼະເນາະ. ເປັນມາດົນແລ້ວ ເປັນມາຫຼາຍປີແລ້ວ. ໂດຍ ແຕ່ມັນກໍບໍ່ໄດ້ຄືອັນນີ້ ມັນພໍເທົ່ານີ້. ໂດຍ ເອົາ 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 ພີ່ນ້ອງເອີຍ ພະລາດຕົກຂີ້ຕົມນີ້ຊິຫົວຂວັນຊະດອກເນາະ. ທັງຢາກຖ່າຍຄລິບ ທັງຢາກຂີ່ລົດ ພີ່ນ້ອງເອີຍເນາະ. ບ່າວພັນໄຊ ພະລາດລົ້ມນີ້ແມ່ເນາະ ພີ່ນ້ອງເນາະ. ຫຍອກກັນພີ່ນ້ອງເອີຍເນາະ ພໍໄດ້ມ່ວນໄດ້ຫົວ ພີ່ນ້ອງເອີຍ. ຮູ້ຈັກເພິ່ນໄປໄດ້ບໍ່? ໄປໄດ້ ໄດ້ ເຮືອກວ້າງຢູ່. ໂທ້ ເອົາ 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 ນັ້ນແຫຼະ ຂ້ອຍຈົ່ມໃຫ້ເຈົ້າລົ້ມຢູ່ເດນີ້ນະ. ເກັ່ງເນາະ ເກືອບມືດຽວໄດ້. ຫວາຍ ບໍ່ທຳມະດາເດ້. ຂີ່ເຂົ້າມາພີ້ເລີຍ ຂີ່ເຂົ້າມາພີ້ ພີ້ ພີ້ ມາຈອດພີ້. ໂທ້ ແມ່ນແລ້ວ ເຂົ້າມາ ຮຽບຮ້ອຍ ແມ່ນແລ້ວເນາະ ແມ່ນແລ້ວ ມັນບໍ່ຫຼຸບດອກ ເພິ່ນບໍ່ຍິ້ວເຂົ້າມາລອງເບິ່ງຢູ່. ບໍ່ໄດ້ຍັງ ຂ້ອຍບອກໂລດ. ໂດຍ ສະບາຍດີ ສະບາຍດີເດີ ບ່າວພັນໄຊເດີ. ເນາະ ຫາໄດ້ຈົ່ມຫາເມື່ອກີ້ນີ້ເນາະ ລຸງອາດເນາະ. ໂດຍ ຂໍອະນຸຍາດນຳເດີພີ່ນ້ອງເດີ. ນານຕາຍເດີບ່າວພັນໄຊນີ້ພີ່ນ້ອງເອີຍເນາະ. ຍັງເວົ້າຂ້ອຍຕາຍບາດ ນານຕາຍວ່າ ຫາໄດ້ຈົ່ມແລ້ວເມື່ອກີ້ນີ້ພີ່ນ້ອງເອີຍ. ບໍ່ ກໍເວົ້າຫຍອກຊື່ໆ ກໍຈົ່ມຫາຄິດຮອດຫັ້ນນະ. ຄຳບ້ານໆເຮົາກໍຄືວ່າ ໂອ້ຍ ນານຕາຍແທ້ເດ້ ຈົ່ມແລ້ວແລ້ວກໍມາຫັ້ນນະ. ຄືວ່າຄົນຮັກຄົນແພງກໍໄດ້ ຈະບໍ່ກ້າເວົ້າແບບນີ້. ໂດຍ ຖ້າບໍ່ຮັກບໍ່ແພງກໍບໍ່ກ້າເວົ້າດອກພີ່ນ້ອງເອີຍເນາະ. ຄົນຮູ້ໃຈກັນແລ້ວໄດ້ຈະເວົ້າຄຳນີ້ຄຳນີ້ໃສ່ກັນ. ໂອ້ ຄັນບໍ່ຮູ້ໃຈກໍຕີຕາຍເດ້ພີ່ນ້ອງເອີຍເນາະ. ໂດຍ ວ່າແຕ່ ພີ່ນ້ອງເອີຍ ພີ່ນ້ອງເອີຍເນາະ. ໄປ ລຸງອາດ ໄປ ດຽວເຮົາໄປເບິ່ງກໍໄດ້. ໃສ່ແລ້ວບໍ່ສ້ວມ? ໃສ່ແລ້ວມື້ນີ້. ພີ່ນ້ອງເອີຍ ປ້າ ປູພື້ນແລ້ວຮຽບຮ້ອຍພີ່ນ້ອງເອີຍເນາະ. ທາງຊ່າງເຮົາເພິ່ນຢຸດແຕ່ດົນແລ້ວບໍ່? ນ້ຳຄືຢາກຂັງເນາະ ຮູບທາງກາງລຸງອາດເນາະ. ເນາະ ເຮົາເຂົ້າເອງກໍໄດ້. ເປີດໄດ້ແລ້ວບໍ່ລຸງອາດ? ເປີດໄດ້ແລ້ວ. ປາດໂທ້ ພີ່ນ້ອງເອີຍເນາະ. ຫ້ອງນ້ຳ VIP ແລ້ວຫວານີ້ພີ່ນ້ອງເອີຍເນາະ. ນ້ຳຄືຢາກຂັງເນາະລຸງອາດເນາະ. ມັນຢາກໂນນມາເບື້ອງນີ້ເວີຍ. ເບື້ອງນັ້ນ ຊິໂນນຕົວນັ້ນນ້ຳ. ມັນຫຼຸດເບື້ອງນີ້ ແມ່ເວົ້າຜິດພີ່ນ້ອງເອີຍ. ເບື້ອງນັ້ນ ແກ້ໄຂບໍ່? ແກ້ໄດ້ ບໍ່ແກ້ບໍ່ໄດ້ລຸງອາດເອີຍ. ເຮົາຕ້ອງໄດ້ປັບລະດັບໄປເບື້ອງນັ້ນອີກບາດນີ້. ເນາະ ເພາະວ່າ ມັນກໍຂັງຕະຫຼອດເນາະ. ຫວາຍ ບໍ່ຊັ້ນເຮົາອາບນ້ຳແນວນີ້ມັນກໍຂັງແບບນີ້ແຫຼະ. ຄະແນນວ່າມັນຂັງເບື້ອງພຸ້ນແຫຼະ ໂອເຄ ເຮົາເຈາະອອກນອກເລີຍ. ແມ່ນ. ມັນຂັງເບື້ອງນີ້ແຫຼະບໍ່ໄດ້ພີ່ນ້ອງເອີຍເນາະ ມີແຕ່ມັນຊິໄຫຼເຂົ້າເຮືອນແຫຼະພີ່ນ້ອງເອີຍເນາະ. ຍົກພື້ນຂຶ້ນອີກເນາະ. ໂດຍ ຕ້ອງຍົກພື້ນເບື້ອງນີ້ຂຶ້ນອີກ ເຄິ່ງເຊັນ. ຈັ່ງໃດອັນນີ້ ໂອ້ ຄືມັນຫຼຸບຄັກແທ້ອັນນີ້ເນາະ ລຸງອາດວ່າບໍ່? ມັນຄືສັ່ນລົງເລີຍຄັກແທ້. ລຸງອາດຍັງບໍ່ເຫັນບໍ່? ມັນຄືຫຼຸບລົງແນວນີ້. ມັນກໍເປັນແນວນີ້ແຕ່ວ່າ ບໍ່ແຫຼະ ລຸ້ນໜຶ່ງມັນຕ້ອງມີໂຄ້ງມີເຄ້ງໃດ໋ ອັນນີ້ມັນຄືຊື່ລົງຄືຈວຍນີ້. ນ້ຳເດ້. ບໍ່ ມັນໂຄ້ງ ເຮົາເວົ້າອັນນີ້ນີ້ມັນລົງ ອໍ ລົງຊື່ເລີຍ. ອໍ ພີ່ນ້ອງເອີຍ ເນາະ ສະບາຍດີເດີ ບ່າວຄຳໄຊເນາະ. ໂດຍ ສະບາຍດີອີກເທື່ອໜຶ່ງ ບ່າວນິວຄົນຫຼໍ່ ບ່າວນິວຄົນຫຼໍ່ ຄົນໂຈ້ ສຸລິໂຍ ບັນທາ. ໃຊ້ໄດ້ແລ້ວບໍ່ນີ້? ລອງເບິ່ງດູ. ຮະ? ລ້າງເບິ່ງດູຫະ. ມັນໄດ້ແລ້ວບໍ່? ເບິ່ງ ລ້າງເບິ່ງດູ. ຮຽບຮ້ອຍແລ້ວ ເຈົ້າບໍ່ຕ້ອງຢ້ານດອກ. ພ້ອມໃຊ້ງານເນາະ. ເອົາເບິ່ງດູ ຂໍອະນຸຍາດເດີພຽງເດີ. ນັ່ງດຽບຄົດໆ ກຳລັງເບັ່ງເບິ່ງດູ. ໂອ້ຍເນາະ ພີ່ນ້ອງເນາະ. ໂອ້ຍ ແຮງກໍບໍ່ໄດ້ຢາກເບັ່ງໄດ້ນີ້ເນາະ. ປຶດໂລດແລ້ວເນາະ. ເອີ ວ່າ ນ້ຳນີ້ນະ ຮະ ອັນນີ້ນີ້ຂ້ອຍມັກແບບໜຶ່ງ ນະ ມັກແບບວ່າມັນໄດ້ນັ່ງ ເຮົາບໍ່ໄດ້ນັ່ງຫຍໍ້ໆເດ້. ແມ່ນບໍ່? ນີ້ແມ່ນ ໂທລະສັບ ແມ່ນສ້າງມາທີ່ເຈາະຮູບໍ່? ຮະ? ເຈາະຮູ ຫຼືວ່າຊິລົງກໍໄປໄດ້. ນີ້ ນ້ຳມັນອັ່ງນີ້. ໂດຍ. ຍັງບໍ່ໄດ້ເຈາະຮູຕິ? ລອງເຈາະຮູເບິ່ງກ່ອນວ່າມັນອອກບໍ່ ຫຼືມັນບໍ່ອອກເນາະ. ໂດຍ. ອອກ ມັນອອກຢູ່ແລ້ວເນາະ. ບໍ່ ຂ້ອຍເບິ່ງມັນຢາກຫຼຸບເບື້ອງນີ້ ຂ້ອຍເບິ່ງນີ້ໄດ໋. ນີ້ ຫຼຸບເບື້ອງນີ້ ສູງແລ້ວເນາະ. ເບື້ອງນະສູງແລ້ວ ເບື້ອງນະ. ແລ້ວວ່າງ່າຍກໍມັນບໍ່ພຽງບໍ່? ບໍ່ ມັນບໍ່ຊັນເບື້ອງນີ້ຫັ້ນນະ ເພາະວ່າຊິໃຫ້ນ້ຳໄຫຼອອກເບື້ອງນີ້ຫັ້ນນະ. ບໍ່ຄ່ອຍລົງໄປທາງນັ້ນ. ຄ່ອຍຢູ່ ຂ້ອຍເບິ່ງທາງນີ້ມັນກໍເດັດຈະນູນໆຢູ່. ຫຼືວ່າເພິ່ນຊິອອກແຖວນີ້ບໍ່? ພີ້ແລ້ວ ອອກທາງພີ້ແລ້ວ ອອກທາງເບື້ອງນີ້ນີ້. ທາງຕີນຕົວນີ້ວ່າສູງແລ້ວ ແຕ່ທາງນີ້ນີ້ວ່າຕ່ຳຢູ່. ເບື້ອງນີ້ຢາກຕ່ຳນີ້. ຕ້ອງໄດ້ປັບຂຶ້ນມາອີກໜ້ອຍໜຶ່ງເນາະ ພີ່ນ້ອງເອີຍ. ເຈາະກໍຕ້ອງເຈາະທາງພີ້ແລ້ວ ອອກໄຮ່ນາເລີຍເດ້. ແມ່ນໆໆ ຕ້ອງໄດ້ເຈາະເບື້ອງນີ້ເນາະ. ກວດເຈາະເລີຍບໍ່? ມາ ຊິເຈາະໃຫ້. ບໍ່ແລ້ວ ໄວ້ໃຫ້ຊ່າງເພິ່ນເບິ່ງ ຕັ້ງໝ້ານ້ຳໄວ້ກ່ອນ. ແມ່ນ. ໝ້ານ້ຳປູນເລີຍ. ໄດ້ແບບນີ້ມາແຕ່ດົນເລີຍ. ຫາແຕ່ຮອດ. ອໍ ເກືອບລົດຂ້ອຍຄາ ບ່າວພັນໄຊເອີຍ. ເອົ້າ ເຈົ້າຄືບໍ່ເຮັດໃຫ້ມັນຄາເລີຍ? ເອົ້າ ມັນຢ້ານບໍ່ມີຄົນຍູ້ນີ້ແຫຼະ. ເອົ້າ ມື້ນັ້ນຈະຍັງເຮັດຄາຢູ່ບ້ານສາພອນນະ. ເອີ ເຈົ້ານີ້ເນາະ. ຮະ? ເອົ້າ ກໍເຈົ້າເຮັດຄາແລ້ວວ່າມື້ນະ ຄືວ່າມັນຄາເອງບໍ່? ມັນຄາເອງ. ໂອ້ ວ່າຫຍອກເຈົ້າຊື່ໆ ວ່າຫຍອກກໍບໍ່ໄດ້ເນາະ. ຈັ່ງໃດ FC ມາຫາ ໂອ້ຍ ບັດນີ້ສ້າງພາບເພິ່ນວ່າອີກແລ້ວ ຕາຍເລີຍ. ສ້າງພາບອີ່ຫຼີ. ເອີ ແມ່ນ ສ້າງພາບອີ່ຫຼີ. ບໍ່ສ້າງພາບ FC ຊິເຫັນໄດ້ຈັ່ງໃດວະ ມັນນີ້. ແມ່ນໆໆ. ເອົາຫຍອກ ໂອ້ຍ ໃຫ້ຫຍອກໃຫ້ກ້ວຍເນາະ ບໍ່ໄດ້ໄປນຳກັນຫຼາຍ ງານເຂົ້າສ້າງຢູ່ແລ້ວເນາະ. ງານເຂົ້າອີ່ຫຼີແລ້ວ ເຂົ້າ ໃຫ້ວ່ານິວ ໂອ້ຍ ມັນອາດ ບໍ່ກວນ ແລ້ວນະບັດ ຄັກຢູ່ເນາະນີ້ກະເນາະ ສະບາຍດີເນາະ. ໄປ ອອກນອກນະລູກຫຼານ ຄັບແຄບຢູ່ນີ້ນະ. ປິດປະຕູຫ້ອງນ້ຳ VIP ໃຫ້ລຸງອາດກ່ອນພີ່ນ້ອງເອີຍເນາະ. ຄືບໍ່ມີແນວດຶງເນາະລຸງອາດເນາະ. ດຶງໃຫ້ມັນຈຸດຫົວຕົວນີ້. ໂອ້ ລິມິເຕັດອີດິຊັນ ພີ່ນ້ອງເອີຍເນາະ. ມັນມີມືຈັບຢູ່ຕົວໜຶ່ງ ເພິ່ນບໍ່ໄດ້ໃສ່. ໂດຍ ມາ ຝົນຕົກເຊົ້າຂ້ອຍກໍມາ. ບູນ້ຳລຸຍໂຄນມັນແຫຼະ. ຫວາຍ ເຈົ້າກໍກ້າເອົາລົດໃຫຍ່ເຂົ້າມາເສີຍເນາະ. ປາດມັນໃກ້ໆ ຂ້ອຍບໍ່ຂີ່ລົດຈັກ. ເຈົ້າໄປເບິ່ງລົດຈັກຂ້ອຍແດ່ ຂ້ອຍມາຂ້ອຍກໍເປື້ອນໝົດແຫຼະ. ຮະ? ລົດຈັກຂ້ອຍບໍ່ມີແນວກັນດີດຂີ້ຕົມທາງຫຼັງ. ໂອ້ຍ ຢ້ານເປື້ອນ. ລຸຍເລີຍເນາະ. ເບິ່ງຂ້ອຍນີ້. ແມ່ນແຫຼະ ລົດເພິ່ນ ຕັດອອກກໍໄດ້. ບັກດີໆນີ້ ລົດໝູ່ລະຂີ້ຮ້າຍ. ໂອ້ ລົດເຈົ້າແຫຼະແຮ່ງດີ ເບິ່ງແດ່ ສີ່ຕີນ. ເອີ ແມ່ນຢູ່ ລົດໃຫຍ່. ຈະເວົ້າເລື່ອງລົດຈັກກີ້ນີ້ ຫຍອກກັນພີ່ນ້ອງເອີຍເນາະ. ເອີ ອ້າວ ພີ່ນ້ອງເອີຍເນາະ ບັດນີ້ຊິໃຫ້ບ່າວພັນໄຊສືບຕໍ່ເດີພີ່ນ້ອງເດີເນາະ. ສືບຫຍັງຫັ້ນນະ? ເອົາ ໃຫ້ເຈົ້າຖ່າຍຕໍ່ ຢ້ານແສງມັນໝົດ ຢ້ານມັນຄ່ຳ ມັນມືດນະ. ເອົາ ບໍ່ຊັ້ນຂ້ອຍເອົາຈັກ 30 ນາທີ ຂ້ອຍຈັ່ງ ເອົາໂລດ ປິດກໍໄດ້. ຂ້ອຍບໍ່ໄດ້ວ່າຫຍັງເດ້ ຄັນເຈົ້າດຸ ຄັນມີຄຳຖາມ. ບໍ່ ພີ່ນ້ອງເອີຍເນາະ. ເອົາຈັກ 2 ຊົ່ວໂມງນີ້ກໍໄດ້. ພີ່ນ້ອງກໍຊິເບື່ອກ່ອນແຫຼະເນາະ. ໂດຍ. ເພິ່ນເບິ່ງໃຫ້ບໍ່ 5 ນາທີ ຄລິບຂ້ອຍ. ອ່ະ ພີ່ນ້ອງເອີຍເນາະ ບັດນີ້ກໍຊິຂໍໂຕຈົບຄລິບກ່ອນເດີພີ່ນ້ອງເດີເນາະ. ນີ້ແຫຼະ ມາຢ້ຽມມາຢາມລຸງອາດພີ່ນ້ອງເອີຍເນາະ. ງົບເພິ່ນກໍໝົດແລ້ວພີ່ນ້ອງເອີຍ ທາງບ້ານທາງເຮືອນເພິ່ນພີ່ນ້ອງເອີຍເນາະ. ແລະບັດນີ້ກໍໄດ້ ເອົາ ບັດນີ້ໄດ້ຈົບຄລິບໄວ້ກ່ອນເດີພີ່ນ້ອງເດີ. ມີແຕ່ຄຳວ່າສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ໂດຍ.